ຮົາຈະມາແກ້ຕໍ່ຂໍ້ທີຫ້າ. ຂໍ້ທີຫ້າວ່າ ຕາຂອງຄົນຜູ້ໜຶ່ງຫ່າງຈາກໜ້າດິນ 1.6 ແມັດ. ຕາແນມເບິ່ງດອກໄຟຢູ່ໃນບໍ່ນ້ຳນ້ອຍ, ຊຶ່ງບໍ່ນ້ຳນ້ອຍຫ່າງຈາກຕີນຂອງລາວ 2 ແມັດ ແລະ ໄລຍະຫ່າງບໍ່ນ້ຳນ້ອຍຫາເສັ້ນຊື່ດອກໄຟໃສ່ໜ້າດິນເທົ່າ 10 ແມັດ. ຊຶ່ງດອກໄຟຈະສ່ອງແສງໃສ່ບໍ່ນ້ຳນ້ອຍ ແລ້ວຈະສະທ້ອນໃສ່ຕາຂອງຄົນຜູ້ໜຶ່ງ. ເຮົາຈະໝາຍຈຸດ A ໃສ່ຕາຂອງຄົນຜູ້ໜຶ່ງ ແລ້ວໝາຍຈຸດ B ໃສ່ຕີນຂອງລາວ ແລ້ວໝາຍ C ໃສ່ບໍ່ນ້ຳນ້ອຍ ແລ້ວເຮົາຈະໝາຍ D ໃສ່ດອກໄຟ ແລ້ວເຮົາຈະໝາຍ E ໃສ່ ແລ້ວເຮົາຈະໃສ່ເສັ້ນຊື່ໜຶ່ງຈາກແມ່ A ໂດຍຂະໜານກັບ B E ມາຕັດກັບແສງຈາກດອກໄຟ ແລ້ວເຮົາຈະໝາຍ A ຂີດ ແລະ ໜ້າດິນ ຫຼືວ່າເສັ້ນຊື່ພື້ນ ເຮົາຈະໝາຍດ້ວຍ B ຂີດ. ຈາກນັ້ນແກະຈາກຮູບສັນເຈ A ຂີດ B ຂີດ C ແລະ ຮູບສັນເຈ C D E ແລະ ເຮົາຈະອີງຕາມຫຼັກເກນຕາເຫຼັກ ເຮົາຈະໄດ້ກຳພົມຫັນຄື DE ສ່ວນໃຫ້ EC ເທົ່າກັບ A ຂີດ B ຂີດ ສ່ວນໃຫ້ B ຂີດ C. ເຮົາຈະຖອນ DE ເພາະວ່າເຮົາຈະຊອກແມ່ນຊອກ DE ຫຼືວ່າຈາກໜ້າດິນໄປຫາດອກໄຟ. ດັ່ງນັ້ນ DE ຈະເທົ່າກັບ A ຂີດ B ຂີດ ສ່ວນໃຫ້ B ຂີດ C ຄູນໃຫ້ EC ແລ້ວເຮົາຈະໄດ້ A ຂີດ B ຂີດ ເທົ່າກັບ AB ເທົ່າກັບ 1.6 ແມັດ, BC ເທົ່າກັບ B ຂີດ C ເທົ່າ 2 ແມັດ. ແລ້ວເຮົາຈະແທນຄ່າເຂົ້າໄປ ເຮົາຈະໄດ້ DE ເທົ່າກັບ 1.6 ຫານ 2 ຄູນ 10 ຈະເທົ່າກັບ 16 ຫານ 2 ເທົ່າ 8. ດັ່ງນັ້ນ DE ເທົ່າ 8 ຫຼືວ່າໄລຍະຫ່າງແຕ່ໜ້າດິນຫາດອກໄຟແມ່ນເທົ່າກັບ 8 ແມັດ. ສະນັ້ນ ຂໍ້ນີ້ກໍໄດ້ສິ້ນສຸດພຽງເທົ່ານີ້. ຂໍຂອບໃຈ.